ເຈົ້າ ນ້ອງຊື່ ທ້າວ ນົງວິຈິດ ແສງຖະໜອມ ນັກສຶກສາການແພດເວນ. ມື້ນີ້ນ້ອງຈະມາສາທິດກ່ຽວກັບການພັນບາດແຜ. ຄົນເຈັບມີຊື່ວ່າ ທ້າວ ສຸວົງ ຄຸນລາດອາສາ ອາຍຸ 19 ປີ ຢູ່ບ້ານດອນເມືອງ ນະຄອນປາກເຊ ແຂວງຈຳປາສັກ ເຂົ້າມາໂຮງໝໍດ້ວຍການຖືກມີດບາດບໍລິເວນຂວາມືເບື້ອງຂວາເນາະ. ຫຼັງຈາກນັ້ນເຮົາຈະມາລ້າງມືຫ້າຂັ້ນຕອນ. ຫຼັງຈາກນັ້ນຈະມາກຽມອຸປະກອນ. ອຸປະກອນທີ່ເຮົາຈະໃຊ້ໃນມື້ນີ້ມັນຈະມີຝາຖາດຫ້ອງເຄື່ອງ ແລ້ວກະຊາມໝາກຖົ່ວ ແລ້ວກະຜ້າພັນບາດແຜ ແລ້ວກະມີຖົງມື ແລ້ວກະມີດຕັດເນາະ. ຫຼັງຈາກນັ້ນຈະນຳອຸປະກອນໄປຫາຄົນເຈັບເນາະ. ສະຫວັດດີອ້າຍ ນ້ອງຂໍອະນຸຍາດຖາມເດີ ອ້າຍແມ່ນຊື່ ສຸລິວົງ ບໍ່ເນາະ? ແມ່ນ. ອາຍຸ 19 ປີ ຢູ່ບ້ານດອນເມືອງ ນະຄອນປາກເຊ ແຂວງຈຳປາສັກ. ແມ່ນ. ນ້ອງເອງມີຊື່ວ່າ ທ້າວ ນົງວິຈິດ ແສງຖະໜອມ ນັກສຶກສາການແພດທີ່ຖືກລົງໃນຝຶກງານໃນຂະແໜງນີ້. ມື້ນີ້ເຮົາຈະມາພັນບາດແຜໃຫ້ອ້າຍເດີ ເພື່ອວ່າໃຫ້ບາດແຜຂອງອ້າຍຄົງໂຕ ລົດການຕິດເຊື້ອ ແລ້ວກໍຊ່ອຍພະຍຸງບາດແຜ. ອ້າຍບໍ່ຕ້ອງເຮັດວຽກໜັກຫຼາຍ ເພື່ອໃຫ້ບາດແຜໄດ້ຮັບການພັກຜ່ອນເນາະ. ຫຼັງຈາກນັ້ນເຮົາຈະເອົາໝອນຮອງເນາະ ໝອນຮອງແຂນຄົນເຈັບ. ຫຼັງຈາກນັ້ນແລ້ວເຮົາຈະເລີ່ມພັນເລີຍເນາະ. ແໜ້ນຫຼາຍບໍ່? ພໍດີ ບໍ່ໄດ້ແໜ້ນ ແລ້ວກໍບໍ່ໄດ້ຫຼວມເກີນໄປ. ໂດຍ ຖ້າວ່າແໜ້ນເກີນໄປ ຫຼືວ່າຫຼວມເກີນໄປ ບອກເດີອ້າຍເດີ. ໂດຍ. ຫຼັງຈາກພັນບາດແຜໃຫ້ຄົນເຈັບແລ້ວ ເຮົາຈະມາມ້ຽນອຸປະກອນເນາະ. ຂໍອະນຸຍາດເດີ ມ້ຽນອຸປະກອນແລ້ວເນາະ. ເຮົາຈະມາສອນໃຫ້ສຸຂະສຶກສາໃຫ້ຄົນເຈັບເນາະ. ບໍ່ໃຫ້ອ້າຍຕິ່ງຫຼາຍເດີ ເພາະວ່າຫຼັງຈາກເຮົາພັນແລ້ວ ເຮົາຈະມາເບິ່ງວ່າປາຍມືຂອງຄົນເຈັບມີການກຳແຫຼຫຼືບໍ່ເນາະ. ຫຼັງຈາກນັ້ນໃຫ້ສຸຂະສຶກສາເລີຍເນາະ. ບໍ່ໃຫ້ອ້າຍຕິ່ງຫຼາຍ ບໍ່ໃຫ້ອ້າຍຕິ່ງຫຼາຍ ແລ້ວກະບໍ່ໃຫ້ແຜຂອງອ້າຍຖືກນ້ຳ ແລ້ວກະໃຫ້ບາດແຜຂອງອ້າຍດີໄວເນາະ. ນ້ອງມາພັນນີ້ແມ່ນສາເຫດນີ້ເນາະ. ຫຼັງຈາກນັ້ນແມ່ນຈະລ້າງມືເນາະ ລ້າງມື. ການພັນບາດແຜຂອງເຮົາມັນຈະຈົບພຽງສ່ຳນີ້ເນາະ.